ເກືອບຂ້ອຍເມືອປະ ກຳລັງຂັບອອກ ຊິລ້ຽວອອກໄປ ພໍດີເຫັນເຂົາເຈົ້າເປົ່າຂຶ້ນ ໃນທີ່ສຸດກໍໄດ້ເຫັນສົມໃຈຢາກ. ມາມື້ນີ້ຂ້ອຍບໍ່ຜິດຫວັງແລ້ວເດີ ໄດ້ເຫັນແລ້ວ ຊິໄດ້ຖ່າຍຮູບງາມໆຄືເຂົາເຈົ້າແລ້ວນີ້ ເຫັນບໍ່? ຂ້ອຍຢືນຢູ່ນີ້ ພວກເຈົ້າກໍວ່າງາມແລ້ວບາດນີ້ ສົມໃຈຂ້ອຍແລ້ວໄດ໋ມື້ນີ້. ຄລິບນີ້ມີແຕ່ລຸ້ນກັບລຸ້ນ ໂຄດລຸ້ນເລີຍ. ເຂົາເຈົ້າກຳລັງເປົ່າລົມເຂົ້າໃຫ້ມັນຕຶງຂຶ້ນ ກະຄິດວ່າຊິບໍ່ໄດ້ເບິ່ງແລ້ວໄດ໋ມື້ນີ້ ຄິດວ່າຊິບໍ່ໄດ້ເຫັນແລ້ວໄດ໋. ຍັງດີທີ່ໃຈເຢັນ ລໍຖ້າ. ປ້າ ເຫັນເຂົາເຈົ້າເປົ່າຂຶ້ນແບບນີ້ນະ ໂຄດໃຫຍ່ເລີຍ ໃຫຍ່ກວ່າທີ່ເຂົາເຈົ້າເອົາວາງໄວ້ພື້ນອີກ ໃຫຍ່ກວ່າທີ່ຈິນຕະນາການໄວ້ອີກ. ເຫັນລອຍຢູ່ເທິງຟ້ານະ ຄິດວ່ານ້ອຍໆໜຶ່ງ ປ້າ ໂຕຈິງນີ້ໂຄດໃຫຍ່ເລີຍ ບັກໃຫຍ່. ບໍ່ຮູ້ວ່າຄົນທີ່ຂຶ້ນໄປຢູ່ໃນບັນລູນ ລອຍຢູ່ເທິງທ້ອງຟ້ານີ້ ຊິຮູ້ສຶກແນວໃດເນາະ. ຖ້າວ່າມື້ໃດມີໂອກາດ ດຽວຂ້ອຍຊິລອງເບິ່ງ. ແຕ່ວ່າມື້ນີ້ຫັ້ນຄ່ຳລະ ໂຄດຄັກເລີຍ ມາຢູ່ໃກ້ໆແບບນີ້ ເຫັນໃກ້ໆແບບນີ້ ຮູ້ສຶກໂຄດດີເລີຍ. ພວກເຈົ້າມາໂລດເດີ ບໍ່ຂຶ້ນກໍໄດ້. ຄ່າເຂົ້າໄປຖ່າຍຮູບຢູ່ໃນເດີ່ນນີ້ແມ່ນ 50 ພັນ. ພວກເຈົ້າຢູ່ນອກຄືຂ້ອຍນີ້ກໍໄດ້ ຖ່າຍແບບນີ້ກໍໄດ້ ມີແຕ່ມາຖ່າຍໜ້ອຍໜຶ່ງ ໃຊ້ເວລາປະມານ 30 ນາທີ ແລ້ວກະກັບກໍໄດ້. ແຕ່ວ່າຖ້າວ່າໃຜຢາກເຂົ້າໄປຖ່າຍໃກ້ໆກໍໄດ້ ກະເສຍຄ່າເຂົ້າ 50 ພັນເດີ. ຄ່າເຂົ້າໄປຖ່າຍຢູ່ໃກ້ໆກັບບັນລູນໂຕຈິງ ຢູ່ໃກ້ໆນີ້ ປ້າ ໂຄດໃຫຍ່ເລີຍ. ນີ້ ໂຕນີ້ກໍຂຶ້ນອີກແລ້ວ ເຫັນບໍ່ ທາງຫຼັງຂ້ອຍນີ້. ໂຊກດີທີ່ຂ້ອຍຍັງບໍ່ທັນເມືອ ເມື່ອກີ້ນີ້ໂຄ້ງລົດຊິເມືອແລ້ວ. ໂຊກດີທີ່ຍັງໃຈເຢັນລົງກັບມາເບິ່ງອີກຄັ້ງໜຶ່ງ. ຖ້າວ່າໃຜເຂົ້າໄປໃນ ຖ່າຍຮູບ ຖ່າຍວິດີໂອ ມັນກໍຊິໄດ້ອີກຟີລໜຶ່ງ. ແຕ່ວ່າຂ້ອຍບໍ່ໄດ້ເຂົ້າ ຂ້ອຍຖ່າຍເອົາຢູ່ນອກກໍໄດ້ລະ ຂ້ອຍສ່ຳນີ້ກໍໂອເຄແລ້ວ. ອັນນີ້ຂ້ອຍໃຫ້ພວກເຈົ້າເບິ່ງແບບນີ້ເດີ ຖ້າວ່າໃຜມາຢາກເຂົ້າໄປໃນກໍໄດ້ຄືກັນ. ເວລາມັນເຕັມ ເວລາມັນຕຶງເຕັມທີ່ນະ ປ້າ ບັກໃຫຍ່ໆ ບັກງາມໆເດ້ພວກເຈົ້າ. ຂະໜາດວ່າບໍ່ໄດ້ຂີ່ນຳ ບໍ່ໄດ້ຂຶ້ນນຳນະ ໃຈຍັງສັ່ນ ໃຈຍັງຕື່ນເຕັ້ນນຳນະ. ຂຶ້ນໄປເທິງນີ້ ບໍ່ຮູ້ວ່າຊິຫວາດສຽວປານໃດ. ແຕ່ວ່າຢ່າງໜຶ່ງທີ່ເຊື່ອ ຖ້າວ່າຂຶ້ນໄປເທິງນີ້ ຖ່າຍຮູບ ຖ່າຍວິດີໂອ ວິວລົງມານີ້ ຂ້ອຍວ່ານີ້ຄືຊິໂຄດງາມເລີຍແຫຼະ. ກະຊິໄດ້ເຫັນວິວທົ່ວວັງວຽງເລີຍ ທັງສາຍພູ ທັງສາຍນ້ຳ ແລ້ວກະຕົວເມືອງປະສົມກັນໄປ ຂ້ອຍວ່າໂຄດງາມເລີຍລະ. ນີ້ ຂຶ້ນແລ້ວ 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 ຂຶ້ນແລ້ວ. ວ້າວ ຄັກບໍ່ພວກເຈົ້າ ຄັກບໍ່? ນີ້ ຂ້ອຍຢູ່ມຸມນີ້ພໍດີງາມເລີຍ. ມື້ນີ້ຂ້ອຍມາບໍ່ຜິດຫວັງແລ້ວມື້ນີ້. ແຕ່ວ່າຄົນໄປຖ່າຍຮູບຢູ່ໃນຫຼາຍເດ້ພວກເຈົ້າ. ເຂົ້າໄປຖ່າຍຮູບຢູ່ໃນກະຊິໄດ້ຟີລອີກຟີລໜຶ່ງ. ເວລາເຂົາເຈົ້າປ່ອຍໄຟຂຶ້ນ ລະມັນກະຊິລອຍຂຶ້ນ ແຕ່ວ່າເຂົາເຈົ້າກະພະຍາຍາມດຶງໄວ້ ເພື່ອໃຫ້ມັນຢູ່ກັບທີ່ກ່ອນ ເພື່ອໃຫ້ຄົນໄດ້ຖ່າຍຮູບກ່ອນ ເພາະວ່າເຂົາເຈົ້າໄດ້ເສຍເງິນເຂົ້າໄປແລ້ວ 50 ພັນ ໃຫ້ເຂົາເຈົ້າຖ່າຍຮູບກ່ອນ ຈັກພໍປະມານ ລະກະຈັ່ງຊິປ່ອຍຂຶ້ນ. ໂອເຄ ບາຍບາຍ ເຈີກັນເດີຄລິບໜ້າເດີ ຕິດຕາມຂ້ອຍແດ່.